ສະບາຍດີ, ພົບກັບຂ້າພະເຈົ້າ ຕຳນານລາວ ທີ່ຫາເລື່ອງລາວຕຳນານ ແລະ ເລື່ອງເລົ່າຕ່າງໆ ມາເລົ່າໃຫ້ທ່ານຟັງ ຕັ້ງແຕ່ອະດີດຈົນເຖິງປັດຈຸບັນ. ແລະ ທ່ານຍັງສາມາດຄອມເມັນເຂົ້າມາວ່າ ຢາກຈະໃຫ້ເຮົາເລົ່າຕຳນານຫຍັງ ຫຼື ທ່ານຢາກຮູ້ປະຫວັດຫຍັງ ສາມາດຄອມເມັນໃຕ້ຄລິບ. ຕຳນານລາວຈະຫາທຸກຄຳຖາມຂອງທ່ານເທົ່າທີ່ຫາມາໄດ້ ແລ້ວຈະມາເລົ່າໃຫ້ທ່ານໄດ້ຟັງນຳກັນ. ສາທຸເດີ, ລາວບໍ່ຊື່ໃຫ້ມັນເປັນຈັ່ງຊີ້ຕະຫຼອດອະວະສານ. ວຽງຈັນລ້ານຊ້າງຢ່າໃຫ້ຮຸ່ງເຮືອງວຽງສີ. ຜູ້ໃດມາຄອງສ້າງປົກຄອງຕຸ້ມໃຜ, ພະຍາໃດມາຄອງຢ່າໃຫ້ຈະເລີນໄດ້. ໃຫ້ມັນແລວລະມັນຂ້າກັນຕາຍເທົ່າຊົ່ວ, ໃຫ້ມັນຮ້າງຢູ່ເລື້ອຍໆ ຈະເລີນຂຶ້ນຊົ່ວຄາວ. ຂໍໃຫ້ຮຸ່ງພຽງຊ້າງພະຜູ, ມີທໍ່ງູແລບລີ້ນຄາວນ້ອຍໃຫ້ຕ່ຳລົງ. ຕຳນານສີໂຄດສາບວຽງຈັນ. ເມື່ອກ່ອນນັ້ນ ວຽງຈັນຮຸ່ງເຮືອງຫຼາຍ. ເໜືອຊົນພື້ນເມືອງໃນແຖບນີ້ ມີວັດທະນະທຳອາລິຍະທຳສູງທີ່ເໜືອກວ່າເປັນຄົນຊົນຊັ້ນພື້ນເມືອງແຖບນີ້ຫຼາຍ. ເມື່ອກ່ອນນັ້ນ ວຽງຈັນຮຸ່ງເຮືອງຫຼາຍ ເພາະຖືວ່າເປັນນະຄອນໃຫຍ່, ຜູ້ຄົນລວມໂຕກັນຫຼາຍ, ມີວັດທະນະທຳທີ່ເໜືອກວ່າ ແລະ ເປັນຄົນເມືອງທີ່ມີຄວາມຮູ້, ມີວິທະຍາການກວ່າ, ຜິດກັບຄົນພື້ນເມືອງໃນແຖບດິນແດນອີສານ ທີ່ມັກກະຈັດກະຈາຍຢູ່ຢ່າງສະຫງົບ. ເຮັດໃຫ້ອານາຈັກສີສັດຕະນາດພຸດລ້ານຊ້າງ ມີອຳນາດເໜືອບໍລິເວນລຸ່ມແມ່ນ້ຳຂອງກວ່າແຖບແວ່ນແຄວ້ນໃນສີໂຄດຕະບູນ ໃນແຖບລຸ່ມແມ່ນ້ຳຂອງຕອນໃຕ້ຂອງວຽງຈັນ. ໃນຕຳນານກ່າວວ່າ ຂະນະນັ້ນເກີດວິກິດການຊ້າງນັບລ້ານເຂົ້າມາບຸກທຳລາຍໄຮ່ນາຮົ້ວສວນ ບ້ານເຮືອນຜູ້ຄົນຫຼວງຫຼາຍໃນລາຊະອານາເຂດວຽງຈັນ, ຈົນນະຄອນວຽງຈັນໄດ້ສົ່ງທະຫານກອງທັບໄປປາບປາມ, ແຕ່ກໍບໍ່ມີໃຜປາບພະຍາຊ້າງຈຳນວນມະຫາສານໄດ້ ແລະ ຍ້ອນມາເລົ່າເຖິງທ້າວສີໂຄດ ກ່ອນຈະໄປປາບນັ້ນ, ໃນແຖບເມືອງສີໂຄດຕະບູນ ມີເດັກຄົນໜຶ່ງແປກຫຼາຍ, ເປັນເດັກນ້ອຍ ແຕ່ກິນເຂົ້າຫຼາຍ, ຫຼາຍເຖິງເຈັດໝໍ້ເຖິງຈະອີ່ມ. ພໍ່ແມ່ທົນລ້ຽງບໍ່ໄຫວ ຈຶ່ງຝາກໃຫ້ໄປຢູ່ກັບພະອາຈານທີ່ວັດ ເພື່ອເປັນສາມະເນນ, ເພື່ອຈະມີເຂົ້າທີ່ຊາວບ້ານທານເຫຼືອກິນ. ແລະ ພະອາຈານທ່ານກໍໄດ້ເອັນດູໃນຄວາມຊື່ຂອງເດັກຄົນນີ້ ແລະ ພ່ຳສອນວິຊາຄາຖາຕ່າງໆໃຫ້. ແຕ່ວັນໜຶ່ງ ຊາວບ້ານເກີດເຫດອີ່ຫຍັງບໍ່ຮູ້ ບໍ່ພາກັນມາເຮັດບຸນ. ພະອາຈານຈຶ່ງແຕ່ງໃຫ້ສີໂຄດໄປຫາເຂົ້າສານມາຫຸງ ທີ່ວັດບໍ່ມີໄມ້ກວນເຂົ້າ. ລະຫວ່າງທາງ ໄດ້ໄປຫາຫັກໄມ້ອີ່ຫຍັງບໍ່ຮູ້ແປກໆໃນປ່າມາເຮັດໄມ້ກວນເຂົ້າ. ພໍກວນເຂົ້າແລ້ວປິດຝາໝໍ້ໄວ້, ພໍເຂົ້າສຸກ ເລີຍຍົກໄປຖວາຍພະອາຈານ. ພໍເປີດໝໍ້ເຂົ້າ, ພະອາຈານເຫັນວ່າເຂົ້າດຳສ່ຳກັບຖ່ານ, ເລີຍບໍ່ພໍໃຈ, ບໍ່ກິນ ແລະ ບອກໃຫ້ສີໂຄດກິນຄົນດຽວໃຫ້ໝົດ. ສີໂຄດເປັນຄົນຊື່ ກໍເລີຍກິນເຂົ້າໃນໝໍ້ນັ້ນຈົນໝົດ. ແຕ່ພໍກິນເຂົ້າໄປ ເກີດເລື່ອງແປກໆກັບຕົນເອງ ຄືຕົນເອງຄືເກີດມີກຳລັງວັງຊາສ່ຳກັບຊ້າງ, ຂະໜາດຫັກໄມ້ຕົ້ນໃຫຍ່ໄດ້ເປັນສອງທ່ອນ, ເຖິງຂະໜາດເອົາໄມ້ໃຫຍ່ມາເຮັດເປັນກະບອງອາວຸດຄູ່ກາຍ, ດາບ ຫຼື ອາວຸດອື່ນໆໄດ້. ເມື່ອເຈີໄມ້ຕະບອງນີ້ ຄົງບໍ່ອາດຕ້ານທານໄດ້. ແຖມຮ່າງກາຍກໍແຂງແຮງ ຢູ່ຍົງຄົງກະພັນ. ຈະສັນຫາອາວຸດໃດໆ ຈະເປັນດ້າຍຫອກຄ້ອນ ກໍບໍ່ອາດຈະທຳຮ້າຍຮ່າງກາຍຂອງຕົນໄດ້. ເມື່ອພະອາຈານເຫັນເລື່ອງລາວແປກໆເກີດຂຶ້ນກັບສາມະເນນໃນການດູແລຂອງຕົນແບບນັ້ນ, ເລີຍລອງມານັ່ງເບິ່ງທາງໃນ ທຳນາຍທາຍທັກເບິ່ງ ເລີຍຮູ້ວ່າເປັນບຸນຍາວາສະໜາຂອງສີໂຄດ ທີ່ຈະໄດ້ກິນເຂົ້າໃນໝໍ້ນັ້ນພຽງຄົນດຽວ ແລະ ສີໂຄດຈະຈະເລີນພາຍພາກໜ້າ ເຖິງກັບເປັນໃຫຍ່ເປັນໂຕເມື່ອຂຶ້ນທາງເໜືອ, ແຕ່ຈະມີໄພໃນຕົວເອງໃນພາກໜ້າເພາະຜູ້ຍິງ. ພະອາຈານຈຶ່ງກ່າວບອກວ່າ ສາມະເນນລາສິກຂຶ້ນເໜືອເຖີດ, ຕໍ່ໄປພາຍພາກໜ້າຈະໄດ້ເປັນໃຫຍ່, ບໍ່ມີເດຍລະສານ ຫຼື ພະຍາໃດໆເຮັດອີ່ຫຍັງເຈົ້າໄດ້, ແຕ່ມີຈຸດອ່ອນພຽງໝ່ອງດຽວ ຄືຮູທະວານທີ່ເອົາໄວ້ຂັບຖ່າຍໃນຮ່າງກາຍ. ຢ່າບອກໃຜໃຫ້ຮູ້, ຫ້າມບອກໃຜທັງສິ້ນ. ສີໂຄດຈຶ່ງເຮັດຕາມທີ່ພະອາຈານຕົນບອກ. ພໍທ້າວສີໂຄດຂຶ້ນເໜືອ ເໝາະກັບຊ່ວງນັ້ນ ເກີດເຫດໂກລາຫົນໃນນະຄອນວຽງຈັນທາງນັ້ນ, ເພາະພະຍາຊ້າງບໍລິວານນັບລ້ານໂຕເຂົ້າມາແຖບວຽງຈັນ. ກອງທັບວຽງຈັນກໍປາບກໍໄລ່ບໍ່ໄດ້, ຈົນປະກາດຫາຄົນດີມີຝີມືມາປາບ. ໃຜປາບໄດ້ຈະໃຫ້ຄອງນະຄອນເຄິ່ງໜຶ່ງ ແລະ ສ້າງປາສາດໃຫ້ຢູ່ ແລະ ຈະຍົກລູກສາວນາງຄຽງຄອມເທວີໃຫ້ຄອງຮ່ວມປາສາດ. ຂະນະນັ້ນ ສີໂຄດໄດ້ຂ່າວວ່າເກີດພະຍາຊ້າງພາບໍລິວານມາສ້າງຄວາມວຸ່ນວາຍ ແລະ ເຈົ້າເມືອງວຽງຈັນປະກາດເຊັ່ນນັ້ນ, ເລີຍຂໍອາສາໄປປາບ. ສີໂຄດນັ້ນເປັນຄົນມີກຳລັງວັງຊາ, ຊ້າງພະຍາໂຕນັ້ນກໍກຳລັງວັງຊາຫຼາຍເຊັ່ນກັນ, ດ້ວຍທີ່ມີວິຊາອາຄົມຕ່າງໆເຂົ້າສູ້ກັນ, ຕາມລ່າສູ້ກັນເຖິງ 7 ວັນ 7 ຄືນ. ຊາວບ້ານພາກັນເຫັນ, ອອກໄລ່ຕິດຕາມທັງສອງ, ພໍຊະນະສາມາດປາບຊ້າງໄດ້. ຊ້າງທັງໂຂໂລງ ເຫັນຈ່າໂຂໂລງຕົນແພ້ພ່າຍ, ຈຶ່ງເກີດຄວາມກົວແຕກກະເຈິງໄປທົ່ວສາລະທິດ. ຊາວບ້ານແຖບນັ້ນດີໃຈຫຼາຍ, ເຈົ້າວຽງຈັນເອງກໍດີໃຈ, ເພາະໂຂໂລງຊ້າງນັບລ້ານໄປແລ້ວ ແລະ ຄິດວ່າຄົງເປັນມະຫາບຸລຸດປານເທວະລາມາຊ່ວຍຕົນ. ໄດ້ເຄີຍເປັນເທວະລາ, ແຕ່ພໍມາເຈີສີໂຄດໂດຍຕົງ ກັບຜິດຫວັງ. ສີໂຄດມີຕົວດຳສັນ, ຜິວຄ້ຳ, ໜ້າຕາບໍ່ງາມ, ຫູດັງແບນ. ນາງຂຽວກໍແອບເສົ້າໃຈ, ເພາະຈະໄດ້ສາມີອັບປະລັກ. ເຈົ້າຊາຍເຊື້ອລາດພະວົງຄົນໜຶ່ງກໍບໍ່ຄ່ອຍພໍໃຈ ທີ່ຄົນທີ່ຕົນແອບໝາຍປອງຈະມາມີຄູ່ກັບຄົນອັບປະລັກ. ແຕ່ເຈົ້ານະຄອນວຽງຈັນໃຫ້ສັດຈະໄປແລ້ວ, ເລີຍເຮັດຕາມສັດຈະທີ່ໃຫ້ໄວ້ ແລະ ເອີ້ນຜູ້ວິເສດຄົນນີ້ວ່າ ທ້າວສີໂຄດພະຕະບອງເພັດ, ເພາະມາຈາກແດນສີໂຄດຕະບູນ ແລະ ມີໄມ້ກະບອງຍັກເປັນອາວຸດຂອງຕົນ. ຕໍ່ມາສີໂຄດເປັນຄົນດີຄົນຊື່, ໄດ້ຄອງຮັກກັບເຈົ້າຍິງຂຽວຄອມເທວີໃນປາສາດຂອງຕົນ. ສີໂຄດເປັນສາມີທີ່ດີ, ນາງຂຽວເອງກໍຮັກ. ຈົນວັນໜຶ່ງ ເຈົ້າຊາຍເຊື້ອພະວົງບໍ່ພໍໃຈ, ແອບຍົວະໃຫ້ເຈົ້າວຽງຈັນກຳຈັດສີໂຄດ, ກອມວ່າ ສອງເສືອເມືອງສອງເຈົ້າຜິດໂບຮານ, ໜ້າອັບອາຍປວງລາດ. ຕໍ່ໄປຊາວເມືອງຈະພານິຍົມບາລະມີສີໂຄດ ຈົນຍາດລາຊະສົມບັດຂອງພະອົງ, ທັງໆທີ່ສີໂຄດບໍ່ເຄີຍຈະຄິດການໃຫຍ່, ພໍໃຈໃນສິ່ງທີ່ເກີນມີ. ພະເຈົ້າວຽງຈັນລະແວງ ແລະ ຫຼົງເຊື່ອ, ເລີຍຫາວິທີກຳຈັດ, ອ້າງໄປອຸທະຍານລ່າສັດ, ແລ້ວແຕ່ງທະຫານຝີມືດີ ອອກທຳທີເປັນໂຈນປ່າ ມາລັກທຳຮ້າຍສີໂຄດ, ແຕ່ກໍຟັນແທງບໍ່ເຂົ້າ, ເຮັດທຸກວິທີທາງກໍບໍ່ຕາຍ, ລອບວາງຢາກໍບໍ່ໄດ້, ເພາະສີໂຄດມັກກິນອາຫານທີ່ເມຍເຮັດ, ກໍເລີຍໝົດຫົນທາງ. ແຕ່ເຈົ້າຊາຍເອງກໍນຶກເຖິງນາງຂຽວຂຶ້ນມາ, ກໍເລີຍໄປໃຊ້ເລ່ອຸບາຍ ຫຼອກຖາມນາງຂຽວວ່າ ສາມີເຈົ້າເກັ່ງກາດ, ນັກບາລະມີເຫຼືອດົນ, ມີຄົນທຳອັນຕະລາຍບໍ່ໄດ້ເລີຍ, ຫຼືສາມີເຈົ້າແພ້ແສ້ລົງສິ່ງໃດ? ເມື່ອນາງຂຽວຄອມໄດ້ຟັງເອງກໍຮູ້ສຶກສົງໄສ, ຈຶ່ງໄປອ້ອນໄປຖາມເພາະຄວາມຢາກຮູ້ວ່າ ທ້າວສີໂຄດເປັນຫຍັງຈຶ່ງມີບຸນຍິ່ງນັກ, ບໍ່ມີອີ່ຫຍັງທຳອັນຕະລາຍໄດ້. ດ້ວຍຄວາມຢາກຮູ້ຢາກເຫັນ ເລີຍໄປຖາມຜົວ. ເມື່ອໄປຖາມຜົວເທົ່າໃດ ຜົວກໍບໍ່ບອກ, ເລາະຖາມໄປເລື້ອຍໆ ຈົນສີໂຄດໃຈອ່ອນ ບອກນາງຂຽວໄປວ່າ ໃນວັດຕິສົງສານເຮົານີ້ ບໍ່ວ່າພະຍາເຈົ້າຍັກ, ຜີ ຫຼື ມະນຸດ ຫຼື ສັດເດຍລະສານທີ່ໃດໃນໂລກ ກໍຂ້າຕົນບໍ່ໄດ້. ບໍ່ມີຜູ້ໃດເຮັດຫຍັງເຮົາໄດ້ ເວັ້ນແຕ່ສະໄໝບວດ ພະອາຈານບອກວ່າ ຈະກະທຳທີ່ຮູທະວານ. ນາງຂຽວຄ້ອມເມື່ອຮູ້ກໍດີໃຈ. ຕໍ່ມາເມື່ອນາງໄປຢາມພໍ່, ພໍ່ກໍຖາມ, ນາງກໍອວດຕາມພາສາຄວາມຊື່ໄຮ້ດຽງສາວ່າ ຕາມທີ່ຮູ້ຄຸຍໂອ້ໂສກັນໄປ. ເມື່ອເຈົ້ານະຄອນວຽງຈັນ ແລະ ພວກຕົນຮູ້ ກໍຫາຊ່າງຍົນ ດຳເນີນການສ້າງທະນູຍົນ ເພື່ອຈະຍິງຮູທະວານທ້າວສີໂຄດ ແລ້ວເຊີນໃຫ້ທ້າວສີໂຄດມາກິນລ້ຽງ ແລ້ວໃຫ້ລູກສາວເຮັດລາບຫອຍໃສ່ສະຫຼອດ ຂອງທີ່ເຮັດໃຫ້ທ້ອງເສຍ. ກິນກັນໄປເວົ້າກັນໄປ ຕ່າງຄົນຕ່າງກິນບໍ່ລະແວງກັນ ຈົນສີໂຄດປວດທ້ອງ. ບໍລິເວນທ້ອງພະໂຮງໄດ້ເຮັດຫ້ອງບັນລົນໜັກ ໂລຍໄດ້ວາງຍົນຫອກໃນສ້ວມຖ່າຍນັ້ນ. ພໍສະເຫວີຍແລ້ວ ທ້າວສີໂຄດເຂົ້າຫ້ອງບັນລົນໜັກ ວາງເທົ້າໄມ້ພະສົດສອງແຄມພໍ່ເຖົ້າ ຢຽບນັ່ງລົງຢ່ອມໆ. ຍົນທະນູຫອກກໍທຳງານ ຄືຫອກກໍແລ່ນຂຶ້ນສູ່ຮູເກົ່າ ແລ້ວຈຶ່ງລັ່ນໄກໃຫ້ຫອກພຸ່ງສວນຮູທະວານສີໂຄດ. ເມື່ອສີໂຄດໂດນເຂົ້າ ເລີຍເກີດຄວາມຜິດຫວັງ ເສຍໃຈໂສກເສົ້າ ເພາະນຶກເຖິງນາງຂຽວທີ່ຮູ້ຄວາມລັບຕົນ. ກ່ອນສີໂຄດຈະຕາຍ, ສີໂຄດນັ້ນທັງຄວາມໂສກເສົ້າ, ທັງແຄ້ນທີ່ໂດນທໍລະຍົດວາຈາສິດ ແລະ ບຸນບາລະມີທີ່ຕົນມີ ແລະ ເຄີຍສ້າງທັງໝົດ ໄດ້ຂໍສາບແຊ່ງເມືອງນີ້ໄວ້ວ່າ ສາທຸເດີ ລາວບໍ່ຊື່ໃຫ້ມັນເປັນຈັ່ງຊີ້ຕະຫຼອດອະວະສານ, ວຽງຈັນລ້ານຊ້າງຢ່າໃຫ້ຮຸ່ງເຮືອງວຽງສີ, ຜູ້ໃດມາຄອງສ້າງປົກຄອງຕຸ້ມໃຜ, ພະຍາໃດມາຄອງຢ່າໃຫ້ຈະເລີນໄດ້, ໃຫ້ມັນເລວລະມັນຂ້າກັນຕາຍເທົ່າຊົ່ວ, ໃຫ້ມັນຮ້າງຢູ່ເລື້ອຍໆ ຈະເລີນຂຶ້ນຊົ່ວຄາວ. ຂໍໃຫ້ຮຸ່ງພຽງຊ້າງພະຜູ, ມີທໍ່ງູແລບລີ້ນຄາວນ້ອຍໃຫ້ຕ່ຳດົງ. ພໍນາງຂຽວຜູ້ເມຍໄດ້ຍິນສຽງອຶກກະທຶກ ເລີຍຮີບເຂົ້າໄປເບິ່ງ, ພໍເຫັນພາບສາມີຖືກຫອກປັກກົ້ນ ແລະ ສາບແຊ່ງຈັ່ງຊັ້ນ, ເລີຍຮູ້ສຶກຜິດ, ເສຍໃຈ ແລະ ໂສກເສົ້າ. ເພາະສາມີຕົນຕ້ອງມາຕາຍເພາະຄວາມໂງ່ຂອງຕົນ. ແຖມກ່ອນຕາຍ, ສາມີໄດ້ສາບແຊ່ງໄວ້ວ່າ ອັນເມືອງຂອງພວກຕົນນີ້ມີແຕ່ຄົນຫາສັດຈະບໍ່ໄດ້. ຝ່າຍເຈົ້າເທວີມະເຫສີໄດ້ສາລະພາບກັບສີໂຄດວ່າ ບໍ່ໄດ້ຮູ້ຄວາມທີ່ພະບິດາຕ້ອງການເອົາຊີວິດ, ພຽງແຕ່ບອກໄປດ້ວຍຄວາມຊື່ເທົ່ານັ້ນ. ສີໂຄດໄດ້ຟັງແລ້ວ ແລະ ຮູ້ວ່ານາງບໍ່ໄດ້ຫຼອກລວງຕົນ, ຈຶ່ງບອກໄປວ່າ ເອົາເຖີດ, ກ່ອນເຮົາຕາຍເຫັນແກ່ຄວາມເປັນຜົວເປັນເມຍກັນ, ເຫັນແກ່ຄວາມຊື່ສັດຂອງເຈົ້າ. ຕໍ່ແຕ່ນີ້ຂໍໃຫ້ພວກເຈົ້າໄດ້ພົບຄວາມສຸກແຕ່ພຽງຊ້າງພະຜູ, ງູແລບລີ້ນ, ຈົນກວ່າຈະໄດ້ຫີນຟູ, ງູໃຫຍ່ພາກຊ້າງເຜືອກ ແລະ ລາຊາທີ່ເປັນທຳມິກະລາດ ຈຶ່ງຈະໃຫ້ພົ້ນຄຳສາບນີ້. ແລ້ວສີໂຄດກໍເຫາະກັບໄປທີ່ແມ່ນ້ຳເພາະທົນບໍ່ໄຫວ, ແລ້ວອະທິຖານໃຫ້ສາຍນ້ຳພັດພາໄປທີ່ດິນແດນສີໂຄດຕະບູນ ໃຫ້ຂ້າງເກຍຕື້ນຕາຍເປັນສົບຢູ່ທີ່ນັ້ນ. ນັບແຕ່ນັ້ນມາ ເມືອງລ້ານຊ້າງກໍບໍ່ໄດ້ມີຄວາມສະຫງົບອີກເລີຍ. ແຕ່ວ່າດ້ວຍຄວາມຮັກບ້ານເມືອງ ເລີຍຂໍສາມີວ່າ ຂໍວິທີແກ້ຄຳສາບແດ່. ດ້ວຍຄວາມທີ່ສີໂຄດໃຈອ່ອນ ແລະ ຮັກເມຍຫຼາຍ, ເລີຍທຳນາຍແກ້ຄຳສາບໄວ້ວ່າ, ບາງກໍວ່າ ຫີນຟູກາງນ້ຳນັ້ນອາດຈະໝາຍເຖິງຂົວໄທລາວ, ບາງທີກໍອາດຈະເປັນເຂື່ອນໃນລາວ. ບາງກໍວ່າງູໃຫຍ່ພາດ ອາດໝາຍເຖິງຖະໜົນຫົນທາງໃນລາວ, ການຄົມມະນາຄົມເປັນແດນໃຫ້ຈີນ ກຳປູຊາຄ້າຂາຍກັນ. ບາງກໍວ່າຊ້າງເຜືອກ ອາດຮວມໄປເຖິງລາຊາທີ່ເປັນທຳມິກະລາດ ອາດເປັນອັນດຽວກັນ ເພາະເລື່ອງໃນຫຼວງສະເດັດວຽງຈັນປີ 37. ຕຳນານລາວ ຂໍເລົ່າເລື່ອງສີໂຄດສາບວຽງຈັນຫຍໍ້ໆ ໃຫ້ທ່ານຜູ້ຊົມໄດ້ຮັບຊົມພຽງເທົ່ານີ້. ຖ້າຂໍ້ມູນຜິດພາດປະການໃດ ຕ້ອງຂໍອະໄພມາ ນະ ທີ່ນີ້ດ້ວຍ.